ສະບາຍດີທ່ານຜູ້ຊົມຜູ້ຟັງ, ມື້ນີ້ຂ້າພະເຈົ້າ Galaxy News ມີຂ່າວຈະມາລາຍງານໃຫ້ທ່ານຜູ້ຊົມຜູ້ຟັງໄດ້ຮັບຊົມໄດ້ຮັບຊາບນຳກັນ. ສຳນັກຂ່າວຕ່າງປະເທດລາຍງານວ່າ ຫຼັງຈາກສຳມິດທີ່ຮ່າໂນ້ຍລົ້ມເຫຼວ, ບັນຍາກາດລະຫວ່າງສະຫະລັດອາເມລິກາກັບເກົາຫຼີເໜືອ ກໍເບິ່ງຈະຖົດຖອຍລົງເລື້ອຍໆ, ຈົນລ່າສຸດກະທົບໄປເຖິງຄວາມສຳພັນລະຫວ່າງສອງເກົາຫຼີແລ້ວ. ຈາກການທີ່ເກົາຫຼີເໜືອຕັດສິນໃຈຖອນຕົວຈາກສຳນັກງານຜູ້ແທນທີ່ຕັ້ງຂຶ້ນມາຮ່ວມກັບເກົາຫຼີໃຕ້ເມື່ອປີທີ່ຜ່ານມາ, ພຽງບໍ່ເທົ່າໃດຊົ່ວໂມງທີ່ຫຼັງຈາກສະຫະລັດຂຶ້ນບັນຊີດຳບໍລິສັດສັນຊາດຈີນຖານຊ່ວຍເຫຼືອເກົາຫຼີເໜືອລະເມີດມາດຕະການຄວ່ຳບາດຂອງສະຫະປະຊາຊາດ. ຈຸນແຮຊຸງ ລັດຖະມົນຕີຊ່ວຍກະຊວງຮ່ວມຊາດເກົາຫຼີໃຕ້ ກ່າວໃນການຖະແຫຼງຂ່າວມື້ນີ້ວ່າ ຜູ້ແທນເກົາຫຼີເໜືອໄດ້ແຈ້ງໃຫ້ຜູ້ແທນເກົາຫຼີໃຕ້ເມື່ອຊ່ວງເຊົ້າທີ່ຜ່ານມາວ່າ ເກົາຫຼີເໜືອຂໍຖອນຄະນະເຈົ້າໜ້າທີ່ຈາກສຳນັກງານຜູ້ແທນທີ່ສອງເກົາຫຼີເປີດຮ່ວມກັນໃນເມືອງແກຊອງ ໃກ້ກັບເຂດປອດທະຫານ ຫຼື DMZ ໃນເດືອນກັນຍາປີທີ່ຜ່ານມາ, ໂດຍລະບຸວ່າເປັນໄປຕາມການຕັດສິນໃຈຈາກຂັ້ນເທິງ. ຂະນະທີ່ເກົາຫຼີໃຕ້ສະແດງຄວາມຜິດຫວັງຕໍ່ການຕັດສິນໃຈຂອງລັດຖະບານເກົາຫຼີເໜືອ ແລະ ຮຽກຮ້ອງໃຫ້ມີການຈັດການຫາລືລະຫວ່າງສອງເກົາຫຼີຢ່າງຮີບດ່ວນ, ພ້ອມຢືນຢັນວ່າເກົາຫຼີໃຕ້ຈະຍັງຄົງເຈົ້າໜ້າທີ່ໄວ້ທີ່ສຳນັກງານຜູ້ແທນ ແລະ ຕິດຕັ້ງຊ່ອງທາງການສື່ສານຕາມປົກກະຕິຕໍ່ໄປ. ໂດຍລ່າສຸດທີ່ປຶກສາຄວາມໝັ້ນຄົງແຫ່ງຊາດຂອງປະທານາທິບໍດີ ມຸນແຈອິນ ໄດ້ຮຽກປະຊຸມເປັນການສຸກເສີນແລ້ວ. ຢ່າງໃດກໍຕາມ, ລັດຖະມົນຕີຊ່ວຍກະຊວງຮ່ວມຊາດເກົາຫຼີໃຕ້ຢ້ຳວ່າ ລາວບໍ່ຄິດວ່າຄວາມເຄື່ອນໄຫວລ່າສຸດຂອງເກົາຫຼີເໜືອກ່ຽວຂ້ອງໂດຍກົງກັບສຳມິດທີ່ຮ່າໂນ້ຍ, ສວນທາງກັບຜູ້ຊ່ຽວຊານຫຼາຍຄົນທີ່ເບິ່ງວ່າຄວາມສຳພັນລະຫວ່າງສອງເກົາຫຼີຈະດີຫຼືບໍ່ ຂຶ້ນກັບບັນຍາກາດລະຫວ່າງສະຫະລັດກັບເກົາຫຼີເໜືອໂດຍກົງ. ກ່ອນໜ້າພຽງບໍ່ພໍເທົ່າໃດຊົ່ວໂມງ, ກະຊວງການຄັງສະຫະລັດປະກາດຂຶ້ນບັນຊີດຳບໍລິສັດຊິບປິງສັນຊາດຈີນສອງແຫ່ງ ຖານຊ່ວຍເກົາຫຼີເໜືອລັກລອບເຮັດການຄ້ານ້ຳມັນ ແລະ ຖ່ານຫີນ, ເຊິ່ງເປັນການລະເມີດມາດຕະການຄວ່ຳບາດຂອງອົງການສະຫະປະຊາຊາດ ແລະ ເປັນມາດຕະການລົງໂທດຄັ້ງທຳອິດຂອງສະຫະລັດຕໍ່ເກົາຫຼີເໜືອ ຫຼັງການປະຊຸມສຸດຍອດລະຫວ່າງສອງຜູ້ນຳທີ່ນະຄອນຫຼວງຂອງຫວຽດນາມ ເມື່ອເດືອນກ່ອນທີ່ຈົບລົງໂດຍປາສະຈາກຂໍ້ຕົກລົງປົດອາວຸດນິວເຄລຍ. ດ້ານເກິງຊວງ ໂຄສົກກະຊວງການຕ່າງປະເທດຈີນກ່າວມື້ນີ້ຮຽກຮ້ອງການກະທຳຂອງສະຫະລັດ ແລະ ກ່າວວ່າເປັນການໃຊ້ອຳນາດເກີນຂອບເຂດ, ໂດຍຈີນຈະຈັດການກັບບຸກຄົນ ຫຼື ນິຕິບຸກຄົນໃດໆທີ່ລະເມີດມາດຕະການຄວ່ຳບາດດ້ວຍໂຕເອງ.